ກໂນໂລຊີໃນທຸກມື້ໄດ້ປ່ຽນແປງແນວທາງການສ້າງ ແລະ ບໍລິຫານທຸລະກິດ. ບໍ່ວ່າທຸລະກິດຂອງທ່ານຈະແມ່ນປະເພດໃດ, ພວກເຮົາເຂົ້າໃຈເຖິງຄວາມທ້າທາຍດ້ານທຸລະກິດທີ່ທ່ານພົບພໍ້. ດາທາຄອມ, ທີມງານທີ່ພຽບພ້ອມດ້ວຍຄວາມຮູ້ ແລະ ປະສົບການ, ບວກກັບອຸປະກອນທີ່ທັນສະໄໝ, ຊ່ວຍໃຫ້ທ່ານບັນລຸເປົ້າໝາຍໄດ້ງ່າຍຂຶ້ນ. ທຸລະກິດທຸກມື້ນີ້ມີການປ່ຽນແປງໄວ, ເທັກໂນໂລຊີຂອງທ່ານຍິ່ງຕ້ອງໄວກວ່າ. ໃຫ້ດາທາຄອມຊ່ວຍທ່ານສ້າງແວດລ້ອມໄອທີທີ່ທັນສະໄໝ, ເພື່ອໃຫ້ທ່ານພ້ອມຮັບມືກັບຄວາມທ້າທາຍຂອງໂລກທຸລະກິດໄດ້ຢ່າງອຸ່ນໃຈ. ດາທາຄອມ, ພາດເນີດ້ານໄອທີຂອງທ່ານ. ສະບາຍດີ ສະບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປ. ສະບາຍດີເຊຟນາ. ສະບາຍດີນ້ອງນິມ. ໂດຍເນາະ ເຊິ່ງວ່າລາຍການຂອງພວກເຮົານີ້ຈະນຳສະເໜີການປຸງແຕ່ງອາຫານແບບມີຄວາມສຸກ. ເຈົ້າ ແມ່ນແລ້ວ ມື້ນີ້ເຊຟນາຢາກມາສະເໜີລາຍການປຸງແຕ່ງອາຫານແບບລາວໆ ໂດຍ ແຕ່ວ່າເປັນອາຫານທີ່ວ່າດີທັງສຸຂະພາບ ແລ້ວກະເຮັດບໍ່ໄດ້ຍາກ ແລະ ທຸກຄົນທາງບ້ານກໍສາມາດເຮັດໄດ້ ແລ້ວກໍເປັນອາຫານແບບວ່າ ອາຫານລາວເຮົາສາມາດຂຶ້ນໂຕະກິນແບບວ່າສະຫງ່າຜ່າເຜີຍສູ່ແຂກຕ່າງບ້ານຕ່າງເມືອງໄດ້. ໂດຍ ເວົ້າງ່າຍໆກໍຄືວ່າເອົາອາຫານພື້ນບ້ານຂອງພວກເຮົານີ້ມາສູ່ໃຫ້ເປັນ ເຂົາເຈົ້າເອີ້ນວ່າຍົກລະດັບ ເຈົ້າ ເນາະ ໃຫ້ແບບຂາຍແບບແພງໆໄດ້ ໄດ້ ເນາະ. ແຕ່ວ່າມື້ນີ້ເຮົາຈະມີການປຸງແຕ່ງແນວໃດ? ຜູ້ໃດທີ່ວ່າຕິດຕາມຮັບຊົມຢູ່ຕອນນີ້ເນາະ ສາມາດຈົດວ່າເຮົາມີຫຍັງແດ່ ເຈົ້າ ແລະ ເຮັດໄປພ້ອມໆກັນໄດ້ເລີຍເນາະ. ແລະ ພິເສດເລີຍ ມື້ນີ້ເຮົາມີແຂກຮັບເຊີນທີ່ພິເສດພິເສດ ເປັນໜຸ່ມຫຼໍ່ໜ້າຕາດີ ດີກີນາຍແບບກັນເລີຍ. ວ້າວ ຊິເປັນໃຜເນາະມື້ນີ້? ຂໍສຽງຕົບມືໃຫ້ກັບແຂກຮັບເຊີນຂອງເຮົາແດ່. ເປັນໃຜເນາະ? ໂອ້ ສະບາຍດີ ສະບາຍດີ ຂໍເຊີນທາງການ ສະບາຍດີ ສະບາຍດີ ແນະນຳ ຕົວເອງແດ່. ສະບາຍດີ ສະບາຍດີ ຂ້າພະເຈົ້າ ຢູ່ແກ້ວ ໄຊສະໜິດ ຫຼືວ່າລີ ເປັນນາຍແບບ, ນັກສະແດງ ແລະ ພິທີກອນ. ເຫັນບໍ່? ຫຼໍ່ອີ່ຫຼີ ເຫັນບໍ່? ຢາກຢູ່ໃກ້ໆຂະໜາດເລີຍ. ຕ້ອງໃຫ້ຊິມແຊບໆ ແລ້ວກະອາຫານຊິແຊບໄດ້ ກະເພາະວ່າມີຄົນຫຼໍ່ນີ້ແຫຼະມາກິນມື້ນີ້ນະ. ເນາະ ດຽວຖາມວ່າປົກກະຕິລີມັກກິນອາຫານປະເພດໃດ? ອາຫານປະເພດລູລີມັກກິນກະຊິເປັນປະເພດອາຫານປະເພດລາບ ແກງ. ໂດຍ ແລ້ວມື້ນີ້ເດ ເຊຟນາຈະມີເມນູອີ່ຫຍັງໃຫ້ກັບ ເອົາ ມື້ນີ້ກໍຕ້ອງມີອາຫານທີ່ວ່າແຊບພິເສດເນາະ ໃຫ້ຄົນຫຼໍ່ກິນ ກໍຕ້ອງເປັນອາຫານທີ່ວ່າເພິ່ນມັກອາຫານລາວຢູ່ແລ້ວ ເຮົາຊິໂຊຝີມືໃນການເຮັດອາຫານລາວໃຫ້ເພິ່ນຊິມເນາະ. ເຈົ້າ ຫຼາຍຄົນອາດຊິເຄີຍກິນແຈ່ວ ແຈ່ວບັກເຜັດ ແຈ່ວບອງ ແຈ່ວຫຍັງ ມື້ນີ້ເຮົາຊິມີອາຫານພິເສດໜ້ອຍໜຶ່ງ ເປັນແຈ່ວກຸ້ງ. ແບບ ແຈ່ວກຸ້ງ ບໍ່ແມ່ນແຈ່ວທຳມະດາ ບໍ່ແມ່ນແຈ່ວທຳມະດາ. ໂອ້ ແຈ່ວໃສ່ກຸ້ງ ອາຫານລາວແຈ່ວທຳມະດາ ແຕ່ສາມາດມາເຮັດເປັນແຈ່ວກຸ້ງ ຫຼືວ່າແຈ່ວ ເຄື່ອງປະສົມທີ່ວ່າຊິຄ້າຍໆກັບນ້ຳແຈ່ວ ແຕ່ວ່າເຮົາຊິອັບເກຣດຂຶ້ນມາໜ້ອຍໜຶ່ງເນາະ. ໂດຍ ໃຫ້ເປັນ ລີມັກກິນເຜັດບໍ່? ກິນໄດ້ເບິດ ເຜັດກໍໄດ້ ບໍ່ເຜັດ ກຸ້ງກໍກິນໄດ້ຢູ່ຕິ? ກິນໄດ້ ແຮງມັກກຸ້ງ ແຮງປີ້ງກຸ້ງບໍ່ ໂອ້ຍ ຖືວ່າເປັນເມນູພິເສດກໍຄືແຈ່ວກຸ້ງບາຍເຊຟນາມື້ນີ້. ເຈົ້າ. ອັນນີ້ເປັນສິ່ງທີ່ເຮົາເຜົາມາແລ້ວ ຕຳມາແລ້ວ. ເຈົ້າ ເຮົາກໍຈະໃສ່ເຄື່ອງທີ່ເຮົາຈະມີຫອມແດງ ມີຂ່າ ມີບັກເຂືອ ມີບັກເຜັດເຜົາ ທຸກຢ່າງເຮົາເຜົາແລ້ວຮຽບຮ້ອຍລະ ເຮົາກໍຈະໃສ່ເຂົ້າໄປໃນຄົກເນາະ. ຖ້າສົມມຸດວ່າເຮົາເອົາໃສ່ສົດໆເລີຍເນາະ ບໍ່ເຜົາ ມັນກໍຈະກິນ ມັນຈະບໍ່ໄດ້ລົດຊາດ. ເຈົ້າ ມັນຊິແຕກຕ່າງ. ຕຳແຈ່ວຂອງລາວເຮົາມີສອງວິທີການ ອາດຊິຕຳແຈ່ວສົດ ຫຼືວ່າຫຼາຍຄົນອາດຊິເຮັດຕຳແຈ່ວກຸ້ງສົດ. ໂດຍ ໃສ່ເຄື່ອງທຸກຢ່າງ ຊິເປັນເຄື່ອງຫອມແດງ ບັກເຜັດ ໃສ່ເປັນບັກເຜັດສົດ ເຄື່ອງສົດກໍໄດ້. ອັນນັ້ນເຂົາຊິເອີ້ນອີກວິທີການໜຶ່ງ ແຕ່ຂອງເອື້ອຍນີ້ຊິເປັນຕຳແຈ່ວກຸ້ງສົດ ຄ້າຍໆກັບແຈ່ວບັກເຜັດຂຽວເຜົາຊື່ໆ ແຕ່ວ່າເຮົາຊິໃສ່ກຸ້ງເຂົ້າໄປໃຫ້ມັນໄຮໂຊໜ້ອຍໜຶ່ງເນາະ ໃຫ້ຄົນຫຼໍ່ກິນເດ້. ນີ້ເນາະ ໄດ້ໜຸ່ມຫຼໍ່ມາຕຳໃຫ້ແລ້ວ. ໜຸ່ມຫຼໍ່ມື້ນີ້ຄືໃສ່ຊຸດແບບເຕັມຍົດເລີຍ. ເອົາສາວໆເຂົ້າມາທາງຂ້າງນີ້ເລີຍເນາະ. ພໍດີແບບ ອັນນີ້ເຮົາຊິມີກຸ້ງທີ່ວ່າເຮົາສາມາດ ໄປເຮັດວຽກກັບໂປຣດິວເຊີ ລາວມອບ ຫາກໍມີວຽກເດ້ ຫາກໍມີລາຍການໃໝ່ ສະເໜີໄດ້ບໍ່ນີ້ ລາຍການໃໝ່ນີ້? ໄດ້ ໄດ້ ຝາກໄດ້ເລີຍ. ສະບາຍດີ ສະບາຍດີພາທ່ຽວຂອງລູລີນີ້ແຫຼະ. ສະບາຍດີພາທ່ຽວ. ໂດຍ ສະບາຍດີພາທ່ຽວ ແລ້ວກະມີເປັນລາຍການທີ່ວ່າເຮັດອາຫານຈາກທາງທີ່ວ່າໂຮງແຮມຄາຣາວາຊາ ເພິ່ນໄດ້ເຊີນໄປໃຫ້ເປັນ ຮຽນເປັນເຊຟເບິ່ງນະເຈົ້າ. ແລ້ວກະ ພໍດີຫິວເຂົ້າ ພໍດີຂຶ້ນຫາເອື້ອຍນິ້ມ ແລ້ວກໍເລີຍນະ ຄິດຖືກແລ້ວ ຄິດຖືກແລ້ວກໍເລີຍມາ ມາຫາເຊຟນາໄດ້ເລີຍ ແລ້ວກໍເລີຍມາ. ອັນນີ້ຈະເປັນກຸ້ງທີ່ຫຼັງຈາກທີ່ເຮົາແກະອອກມາແລ້ວເນາະ ຈະເປັນກຸ້ງ ແຕ່ວ່າກຸ້ງນີ້ກໍຊິມີກຳວິທີໜ້ອຍໜຶ່ງທີ່ວ່າ ເມື່ອກີ້ເຮົາບໍ່ທັນໄດ້ແນະນຳເທື່ອ ເຮົາຈະຕ້ອງແຊ່ກັບນ້ຳໂຊດາ ແລ້ວກໍໃສ່ບັກນາວບີບຄັ້ນ ເພື່ອໃຫ້ມັນມີຄວາມກອບສົດຢູ່ໃນໂຕ ແລ້ວກໍລ້າງໃຫ້ມັນເນາະ. ເຈົ້າ. ໂດຍ ເຮົາກໍຊິຕຳແລ້ວ ແລ້ວກໍໃສ່ກຸ້ງເລີຍ. ໃສ່ກຸ້ງເຂົ້າໄປເລີຍເຈົ້າ. ປົກກະຕິລີກໍເຂົ້າຄົວຢູ່ບໍ່? ເຂົ້າຕະຫຼອດ. ເຂົ້າໄປເຮັດຫຍັງ? ເຂົ້າໄປລ້າງມື. ນັ່ງເບິ່ງ ນັ່ງເບິ່ງຫຼາຍນະ. ແລ້ວປົກກະຕິເມນູທີ່ວ່າຕົວເອງສາມາດເຮັດໄດ້ນີ້ເຮັດຫຍັງ? ໂອ້ ກະອາຫານແບບເກົາຫຼີໜ້ອຍໜຶ່ງ ຈີນໜ້ອຍໜຶ່ງ ໂດຍ ເປັນຕົ້ມໝີ່ບໍ່? ໂອ້ ຊິເປັນເຊຟຕົ້ມໝີ່ໃນອະນາຄົດເລີຍ. ໂດຍເນາະ. ແລ້ວເຮົາຕ້ອງກິນກັບຜັກກັບເຂົ້າໜຽວກໍໄດ້ຫວານີ້? ໄດ້ ໄດ້ ກິນກັບເຂົ້າໜຽວກໍໄດ້ ຫຼືວ່າຊິກິນແບບວ່າເປັນ ຄັນຜູ້ໃດບໍ່ຢາກກິນກັບເຂົ້າກໍກິນກັບຜັກ ເຮົາຊິໄດ້ກິນເຄື່ອງຫອມທີ່ວ່າເຮົາເຜົາອອກມາແລ້ວເນາະ ເຮົາກໍຊິໃສ່ບັກນາວເຂົ້າໄປ ແລ້ວກໍເຮົາກໍໃສ່ເຄື່ອງຫອມເຜົາ ແລ້ວກໍຊິຫວານ ຜັກຫອມບົວເຜົາ ແລ້ວກໍຂ່າຊິກໍໃຫ້ຄວາມຫອມໄດ້ ຊິໃສ່. ອັນນີ້ເຮົາກໍຊິຄົນເນາະ ເວລາທີ່ເຮົາຕຳແລ້ວ ເຮົາກໍຊິປະສົມເຄື່ອງປະສົມເຂົ້າໄປ ແລ້ວເຮົາກໍຊິໃສ່ຜັກຫອມໜ້ອຍໜຶ່ງ ມາແລ້ວ. ກໍຖືວ່າເປັນທີ່ຮຽບຮ້ອຍກັນແລ້ວກັບເມນູນີ້ເນາະ ແຈ່ວກຸ້ງສົດບາຍເຊຟນານັ້ນເອງເນາະ. ດຽວໃຫ້ລູລີມາຊີມອີກເທື່ອໜຶ່ງ ຢືນຢັນຄວາມແຊບ. ເຈົ້າ ຊີມເບິ່ງເນາະວ່າ ພັນເລີຍໄດ້ບໍ່? ໄດ້ ໄດ້ ເຮົາມີຫອມ ມີຜັກສະຫຼັດນີ້. ນຳເຕັມທີ່ເຂົາວ່າ ແລ້ວຕ້ອງໄດ້ໄປຮຽນເຮັດອີກ ເພາະວ່າຈະໄດ້ເອົາໄປເຮັດໃຫ້ສາວໆ ຫຼືວ່າໃຫ້ແມ່ຊີມນຳເນາະ. ແມ່ນເນາະ ຜູ້ໃດທີ່ວ່າເບິ່ງຕັ້ງແຕ່ຕົ້ນນີ້ກໍຮູ້ເລີຍວ່າການປຸງແຕ່ງນີ້ແບບງ່າຍໆເລີຍ. ເປັນຈັ່ງໃດ? ຮູ້ສຶກວ່າກິນນີ້ກໍແບບມີຄວາມສຸກຂະໜາດເລີຍ. ບອກແລ້ວວ່າລາຍການຂອງເຮົານີ້ ກິນແບບນີ້ແບບວ່າສາວໆຕາຍນຳເລີຍ. ແມ່ນແລ້ວ ກິນໄປຍິ້ມໄປເນາະ. ການເຮັດອາຫານບໍ່ໄດ້ຍາກຢ່າງທີ່ຄິດ. ແມ່ນແລ້ວ ງ່າຍໆເລີຍ ພຽງແຕ່ເຮົານີ້ແບບວ່າຢາກຈະລົງມືເຮັດ. ແຊບ ຖືກໃຈ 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 ຖືກໃຈບໍ່? ແລ້ວລູລີຢາກຈະມາສຳຜັດອາຫານແຊບໆ ແລ້ວກະເມນູດີໆ ຈັ່ງຊີ້ກັບເຊຟນີ້ ມາພໍ້ໄດ້ເລີຍ ມາພໍ້ເຮົາຢູ່ທີ່ຮ້ານອາຫານສະມາຍດີ ຫຼືວ່າເຮົາຈະມີລາຍການອາຫານຂອງເຮົາເປັນປະຈຳຢູ່ແລ້ວ. ໂດຍ ແມ່ນແລ້ວເນາະ ທຸກອາທິດ ຢາກມາມື້ໃດກໍສາມາດມາພໍ້ໄດ້. ດຽວເຮົາຈະມາເຊີນລູລີມາອີກເນາະ ທຸກອາທິດເຮົາກໍຈະມີແຂກຮັບເຊີນມາ ມາຊີມອາຫານກັບສອງຄົນເຮົາເນາະ. ເຊີນນ້ອງມາໃຫ້ຫຼາຍແດ່ກໍດີ ໄດ້ ຊິໄດ້ຕຸ້ຍ. ດຽວຈະໄດ້ເຊີນມາເລື້ອຍໆເລີຍເນາະ. ແລະສຸດທ້າຍເລີຍ ຢາກຈະໃຫ້ລີນີ້ຝາກຜົນງານກັບທ່ານຜູ້ຊົມແດ່ວ່າ ຕອນນີ້ກຳລັງເຮັດຫຍັງຢູ່ ຫຼືວ່າຜູ້ໃດທີ່ວ່າຢາກຈະຕິດຕາມ. ເຈົ້າ ແລ້ວກະລູລີຢາກຝາກຜົນງານ ຄືຕອນນີ້ລູລີກະກຳລັງຖ່າຍ MV ເພງແດ່ ຊ່ວງນີ້ກະເປັນຖ່າຍ MV ເພງຂອງທາງຈິມมี่ ຂອງທາງຄ້າຍອິນດີ້ເຣຄອດ ໂດຍ ແລ້ວກະຊິເປັນທາງຖ່າຍລາຍການທ່ອງທ່ຽວ. ເຈົ້າ ຕິດຕາມໄດ້ຢູ່ທາງແຟນເພຈທີ່ວ່າ ແຊັດແຟຊັ່ນ ເຟສບຸກ ເຈົ້າ ແລ້ວກະຕິດຕາມກະໂຕລາຍການເຮັດອາຫານ ເມນູອາຫານຂອງໂຮງແຮມຄຣາວພລາຊາ ແລ້ວກໍຕິດຕາມການຖ່າຍໂຄສະນາຂອງທາງລົດເຊຟໂຣເລັດທາໂຮ ເຈົ້າ ແລ້ວກໍຖ່າຍແບບນຳເຈົ້າ ເລື້ອຍໆເລີຍເນາະ ທີ່ເຟສບຸກແຟນເພຈຂອງເພິ່ນທີ່ໄດ້ບອກໄປດັ່ງເມື່ອກີ້ນີ້ເນາະ. ແຕ່ວ່າຕອນນີ້ຕ້ອງຂໍຂອບໃຈແຂກຮັບເຊີນສຸດຫຼໍ່ຂອງພວກເຮົາ ຂອບໃຈ ຂອບໃຈ ໃຫ້ກຽດມາຮ່ວມລາຍການໃນມື້ນີ້ເນາະ. ແລະຕອນນີ້ເຮົາກໍມີຂອງຂວັນພິເສດເນາະ ເຈົ້າ ເຈົ້າ ມອບໃຫ້ກັບແຂກທີ່ພິເສດຂອງພວກເຮົາ ໄປກິນກັບແຈ່ວກຸ້ງແຊບໆເນາະ ກໍຕ້ອງມີວາຍແຊບໆຈາກຮ້ານສະມາຍດີເນາະ. ເຈົ້າ ຂອບໃຈຫຼາຍ ເຊຟ. ສຳລັບທ່ານຜູ້ຊົມຢາກຈະຕິດຕາມການເຄື່ອນໄຫວຕ່າງໆເນາະ ກັບລາຍການຂອງພວກເຮົາ ເຂົ້າໄປໄດ້ທີ່ແຟນເພຈ ແຊັດແຟຊັ່ນທີວີ ບໍ່ວ່າຈະເປັນແຕ່ລະ EP ເຮົາຈະມີການປຸງແຕ່ງອາຫານ ຫຼືວ່າຈະເປັນການສອນປຸງແຕ່ງອາຫານທີ່ຖືກຕ້ອງນັ້ນເອງເນາະ. ແລະຕອນນີ້ພວກເຮົາທັງສາມຄົນຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີ.